ມີເບີຢູ່ເຊໂນບັດນີ້. ຮະ? ຂ້ອຍໂທເຊົ້ານີ້ພຸ້ນ ເຂົາລົງໄປແລ້ວ. ມື້ນີ້ຄືຊິບໍ່ແລ້ວກໍຈັກໜ້ອຍແຫຼະເພິ່ນວ່າ. ເບິ່ງບລັອກຫັ້ນແຫຼະ ຄັນບລັອກບໍ່ພໍຊິແລ່ນອອກໄປເອົາອີກ. ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ພໍ້ກັນຄືເກົ່າຄືເດີມພີ່ນ້ອງ ເພີ່ມເຕີມກໍຢູ່ເຮືອນສາວບຸນຄືເກົ່າເດີພີ່ນ້ອງເດີ. ມື້ນີ້ຢູ່ເຮືອນສາກ່ອນພີ່ນ້ອງ ເພາະວ່າທາງຊ່າງເພິ່ນເນາະ ອາດຊິມີແນວຂາດແນວບໍ່ພໍຢູ່ມື້ນີ້ ເພາະວ່າບລັອກເຮົາພີ່ນ້ອງເນາະ ກະວ່າບລັອກນີ້ລະ ເພາະເພິ່ນບອກວ່າໃຫ້ກໍ່ເບິດກ່ອນ ເພິ່ນຈັ່ງຊິໄລ່ມັນຂາດເທົ່າໃດ. ຄັນເອົາມາໂລດແລ້ວເພິ່ນກໍຢ້ານມັນເຫຼືອຫຼາຍວ່າຊັ້ນນະເນາະ. ເພິ່ນກໍເລີຍວ່າໃຫ້ກໍ່ເບິ່ງສາກ່ອນພຸ້ນນະ. ທີແລກວ່າຊິອອກໄປຂ້າງນອກພີ່ນ້ອງ ມື້ນີ້ມີທຸລະຢູ່ ທາງສາວບຸນມີວຽກຢູ່ເນາະ ມີທາງຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ພຸ້ນແຫຼະ ໄປທາງພຸ້ນແຫຼະພີ່ນ້ອງເອີຍ. ອາດຊິຕິດຕາມໄປແດ່ເດີເນາະ ບາງທີກໍບໍ່ເກີນມື້ອື່ນມື້ຮື ເຮົາອາດຊິມີວຽກໄປທາງບ້ານໂພນສິມເນາະ. ເອົ້າ ພີ່ນ້ອງເອີຍ ມື້ນີ້ກໍຊິອັບເດດໃຫ້ເບິ່ງຄືເກົ່າພີ່ນ້ອງ. ກ່ອນຊິໄປອັບເດດເນາະ ສາວບຸນກໍຕ້ອງຍົກມືຂຶ້ນຂອບຄຸນທາງອ້າຍທາງເອື້ອຍເບິດສູ່ຜູ້ສູ່ຄົນເນາະ ແລ້ວກໍທາງແມ່ນຳ ທີ່ຍື່ນມືເຂົ້າມາຊ່ວຍທາງຄອບຄົວຂອງສາວບຸນເນາະ ຈົນໃຫ້ຄວາມຝັນຕົວເອງກໍເປັນຈິງແລ້ວເນາະ. ຂອບຄຸນຫຼາຍໆເດີເນາະ ຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາທຸກສິ່ງທຸກຢ່າງ ເຮັດວຽກການງານອັນໃດກໍຂໍໃຫ້ປະສົບຜົນສຳເລັດເນາະ ສາທຸ ຂໍໃຫ້ອາຍຸໝັ້ນຂວັນຍືນ. ສິ່ງທີ່ສຳຄັນກໍຂໍໃຫ້ສຸຂະພາບຮ່າງກາຍແຂງແຮງ ສາທຸເນາະ. ທາງສາວບຸນນະພີ່ນ້ອງເອີຍ ດີໃຈຫຼາຍໆເນາະ ບໍ່ຄິດບໍ່ຝັນອີ່ຫຼີເດ້ພີ່ນ້ອງ ວ່າເພິ່ນຊິຊ່ວຍຫຼາຍປານນີ້. ທີແລກຄວາມຄິດເນາະ ຕອນນະ ຄິດວ່າເພິ່ນຊິປ່ຽນຫຼັງຄາໃຫ້ຊື່ໆ ມັນຮົ່ວນະ. ນີ້ແຫຼະທີ່ສາເຫດທີ່ສາວບຸນບໍ່ຢາກມ້າງເຮືອນ ຫຼັງເຮືອນນີ້ຮົ່ວເນາະ ສາວບຸນກໍຈົ່ມ ກະ 3 ປີພີ່ນ້ອງ ກວ່າຊິໄດ້ມ້າງເຮືອນຫຼັງນີ້ ຖ້າທາງເອື້ອຍອ້າຍເພິ່ນບໍ່ຢືນຢັນວ່າມ້າງໂລດ. ທາງອ້າຍເພິ່ນກໍ ອ້າຍຊິຊ່ອຍຢູ່ ແຕ່ເພິ່ນກໍບໍ່ບອກດອກວ່າຊ່ອຍສ່ຳໃດເນາະ ອ້າຍກໍຊິຊ່ອຍຢູ່ ຊ່ອຍສ່ຳໄດ້ ຊ່ອຍໄດ້ເພິ່ນວ່າ. ທາງເອື້ອຍນ້ອຍເນາະ ເພິ່ນກໍບອກວ່າ ເອີ ເອື້ອຍກໍຊິຊ່ອຍຢູ່ ມ້າງໂລດວ່າຊັ້ນ. ສາວບຸນກໍດີໃຈແຮງພີ່ນ້ອງເນາະ ທີ່ເພິ່ນບອກແນວນີ້. ທາງແມ່ກໍບອກໃຫ້ມ້າງ ທາງແມ່ຮັກຂອງສາວບຸນນັ້ນແຫຼະເນາະ ເພິ່ນກໍໃຫ້ມ້າງວ່າຊິຊ່ວຍຢູ່ວ່າຊັ້ນ. ທາງອ້າຍຮັກຂອງສາວບຸນກໍຄືທາງອ້າຍທີເນາະ ຄຳຢືນຢັນຂອງເພິ່ນກໍໜັກແໜ້ນ ບອກວ່າເຮັດໂລດ ອ້າຍຊິຊ່ອຍຢູ່ດອກວ່າຊັ້ນ ກັບເອື້ອຍວ່າຊັ້ນເນາະ. ເອື້ອຍຮັກຂອງສາວບຸນກໍຄືເອື້ອຍນ້ອຍນີ້ແຫຼະພີ່ນ້ອງເອີຍເນາະ. ສາວບຸນຄິດໄປ ສາວບຸນຍັງຄິດອັນອາຍລາວຢູ່ເດ້ ລາວມາຫາເນາະ ແທນທີ່ຕົວເອງຊິເປັນຄົນເຮັດໃຫ້ລາວກິນນັ້ນ. ຂໍໂທດຂໍອະໄພຫຼາຍເນາະ ເອື້ອຍລາວຊື້ອັນ ຄິດໄປຍັງຢາກຫົວຢູ່ພີ່ນ້ອງ ຢາກຫົວເຈົ້າຂອງ ແລ້ວກໍອາຍເຈົ້າຂອງ ຄິດໄປຄິດມາຫັ້ນນະ. ເພິ່ນກໍຖາມແດ່ກ່ອນເພິ່ນຊິມາເນາະ ເຄີຍກິນບໍ່ປາແຊລມອນວ່າຊັ້ນ. ກໍບໍ່ເຄີຍແລ້ວເນາະ ຕັ້ງແຕ່ເກີດມາ ບໍ່ເຄີຍກິນຈັກເທື່ອ ດຽວຊິຊື້ເມືອຝາກລາວວ່າ. ລາວກໍຊື້ມາຝາກພີ້ ໂຕຊ່ຳພີ້ພີ່ນ້ອງ ບັກຍາວ ໂຕລະ 3 ກິໂລ 4 ກິໂລພຸ້ນບໍ່ຈັກເນາະ ຊ່ຳແຂ້ງບໍ່ໄດ້ ຜູ້ໃດແຂ້ງໃຫຍ່ກໍໄດ້. ເອົາມາບໍ່ຈັກຄວາມເຮັດກິນ ເອົາມາບໍ່ຈັກຄວາມເຮັດກິນ. ກໍ ໂອ້ ກໍເອື້ອຍລາວເຮັດໃຫ້ກິນພີ່ນ້ອງເນາະ. ໂອ້ຍ ທັງຂອບໃຈເອື້ອຍເພິ່ນຫຼາຍໆເນາະ ມາຫາແລ້ວກະກັບອ້າຍ ແລ້ວກະມີສາວເລ່ແດ່ເນາະ ມາເພິ່ນວ່າໃຫ້ລາວເຮັດໃຫ້ກິນພີ່ນ້ອງ. ໂອ້ ເປັນຕາອາຍອີ່ຫຼີເນາະ. ນີ້ແຫຼະສາວບຸນກໍຊາບຊຶ້ງເນາະ ນ້ຳໃຈຂອງເອື້ອຍເພິ່ນທີ່ວ່າມີນ້ຳໃຈຕໍ່ເຮົາຫັ້ນນະ ຊ່ວຍເຫຼືອມາໂດຍຕະຫຼອດ. ທາງເອື້ອຍນີ້ກໍໄດ້ ເອື້ອຍນ້ອຍເນາະ ນັບຕັ້ງແຕ່ປະຕູປະຕ່າງ ເພິ່ນເຫັນປະຕູເຮືອນສາວບຸນເນາະ ແຕ່ກ່ອນເອົາໄມ້ອັນສັງໄພຫັ້ນເດ້ ອັດເນາະ ງົວເຕັ້ນເຂົ້າ ລາວລະເຫັນ ລາວກໍເລີຍຖາມວ່າຊິເທົ່າໃດເຮັດປະຕູເນາະ. ເອື້ອຍເພິ່ນກໍເລີຍວ່າ ເອີ ດຽວເອື້ອຍຊິເຮັດໃຫ້ເດີ ແລ້ວກະນັ້ນແຫຼະ ເຮັດ ກຳແພງ ແລ້ວກະເຮັດອັນປະຕູໃສ່ເຮືອນເນາະ. ກໍຖືວ່າ ໂອ້ຍ ສາທຸເນາະ ທາງເອື້ອຍນ້ອຍກໍຊ່ວຍເຫຼືອມາໂດຍຕະຫຼອດພີ່ນ້ອງເອີຍ. ສາວບຸນບໍ່ໄດ້ລືມຊາດປະໝາດຄຸນທາງເອື້ອຍເນາະ ທາງເອື້ອຍ ທາງອ້າຍ ທາງແມ່ໜູຄຳສອນ ເພິ່ນກໍຊ່ວຍສາວບຸນມາຫຼາຍເນາະ. ນີ້ແຫຼະ ເລື່ອງດິນດອນຕອນຫຍ້າທີ່ວ່າແຕ່ກ່ອນເປັນຕະຫຼຸກຕະຫຼອນນີ້ ກໍແມ່ນແມ່ລາວຖົມໃຫ້ເບິດນີ້ ແຖວນີ້. ແຕ່ກີ້ມັນເປັນໂສກເປັນເຫວເນາະ ແມ່ເພິ່ນກໍຊ່ວຍຖົມໃຫ້ແຕ່ສະໄໝແຕ່ຮູ້ຈັກກັນແລກໆກັບແມ່ເພິ່ນເນາະ. ບັດນີ້ເນາະ ທາງເອື້ອຍເພິ່ນກໍມາໃຫ້ມ້າງເຮືອນ ສາວບຸນໝັ້ນໃຈແບບເກີນຮ້ອຍເລີຍເນາະ ທີ່ເອື້ອຍອ້າຍເພິ່ນບອກໃຫ້ມ້າງເຮືອນນີ້ ສາວບຸນໝັ້ນໃຈເກີນຮ້ອຍວ່າ ຮະ ສາວບຸນກໍຊິຕັດສິນໃຈມ້າງ ເພິ່ນວ່າມ້າງໂລດວ່າຊັ້ນ. ສາວບຸນໝັ້ນໃຈແບບວ່າເອື້ອຍອ້າຍເພິ່ນເວົ້າແຫຼະ ເພິ່ນເວົ້າແລ້ວກໍຄືເພິ່ນເຮັດເລີຍຊີ້ຫັ້ນນະ. ແລ້ວບັດນີ້ນະ ຫຼັງຈາກມ້າງອອກແລ້ວກໍມ້າງ ແລ້ວກໍເຮັດຫຼັງມັນແລ້ວ ບັດນີ້ກໍວ່າຊິຢ່າພີ່ນ້ອງເອີຍ ວ່າຊິຢ່າເຮັດ ເພາະວ່າເງິນມັນເບິດແລ້ວເດ້. ເງິນມັນພໍດີເນາະ ເອື້ອຍເພິ່ນໃຫ້ມາກໍພໍດີຫຼັງຄາກັບໄມ້ເຊື້ອລານະ ກໍເຫຼືອເງິນຢູ່ 600,000 ກໍຊື້ແນວກິນແນວຢູ່ຫັ້ນແຫຼະພີ່ນ້ອງເນາະ ລ້ຽງຊ່າງເພິ່ນ. ທາງອ້າຍເພິ່ນຊ່ວຍມາມັນເບິດ ແລ້ວກໍເລີຍວ່າ ຢຸດກ່ອນ. ບັດນີ້ທາງສາວບຸນກໍວ່າຈັ່ງຊີ້ເນາະ ກໍພາກັນທຳຄວາມສະອາດທັງໃນເຮືອນໃນຊານພີ່ນ້ອງເອີຍ. ບັດນີ້ທາງເອື້ອຍເຕ້ຍເພິ່ນບາດນີ້ ໃສບໍ່ໄດ້ເຮັດຕໍ່ອີກບໍ່ເນາະ ເພິ່ນກໍໂທມາຖາມ. ທາງສາວບຸນກໍວ່າ ບໍ່ໄດ້ເຮັດຕໍ່ແລ້ວວ່າ ເບິດເງິນແລ້ວເນາະ ເຮົາກໍເວົ້າແບບຕົງໆແຫຼະພີ່ນ້ອງເອີຍ. ກໍພຸ້ນແຫຼະ ຄິດມາຫາໄດ້ຫຼາຍປີໄປພຸ້ນແຫຼະວ່າຊັ້ນ. ອັນເພິ່ນກໍຖາມວ່າຢາກກໍ່ຢູ່ບໍ່ຫ້ອງນອນວ່າຊັ້ນ ຄືເຫັນມີລູກຫຼາຍຄົນຊັ້ນນະ. ສາວບຸນກໍວ່າ ໂອ້ ຢາກກໍ່ຢູ່ ແຕ່ບໍ່ມີເງິນ. ສາວບຸນກໍເວົ້າແບບຄວາມຈິງຫັ້ນແຫຼະເນາະ ແນວເຮົາບໍ່ມີເງິນເດ້. ລາວກໍເລີຍວ່າ ເອີ ຊັ້ນເອື້ອຍຊິຊ່ວຍເດີ ເພິ່ນວ່າເນາະ. ເພາະວ່າຕອນທີ່ເຮັດຫຼັງນີ້ ລາວກໍຝາກມາເລີຍເດ້ 400 ໂດລາເດ້. ບັດນີ້ທາງເອື້ອຍເພິ່ນກໍເລີຍວ່າ ດຽວເອື້ອຍຊິຊ່ວຍ ເພິ່ນວ່າ. ສາວບຸນກໍບໍ່ຄິດວ່າລາວຊິຊ່ວຍຫຼາຍຂະໜາດນັ້ນພີ່ນ້ອງ. ລາວຊ່ວຍມາ ຝາກມາເພີ່ມອີກ 1,500 ໂດລາເນາະ ຈັ່ງວ່າໄດ້ເຮັດຫ້ອງເຮັດຫຍັງນີ້ແຫຼະພີ່ນ້ອງເອີຍ. ແຕ່ວ່າເຫຼືອບໍ່ພໍສ່ວນໃດນັ້ນກໍຈັ່ງວ່າກັນບາດນີ້ ວ່າມັນບໍ່ພໍອີ່ຫຍັງແດ່ ແລ້ວເຮົາກໍຈັ່ງວ່າກັນອີກເທື່ອໜຶ່ງເນາະ. ຄືຕອນນີ້ກໍເອົາດິນເອົາຫຍັງເຂົ້າໄວ້ ຊິເອົາຊາຍມາໃຫ້ທາງເພິ່ນນັ້ນຖົມຂຶ້ນເນາະ. ເອົ້າ ຈັ່ງໃດກໍຂອບຄຸນເນາະ ເອື້ອຍອ້າຍເບິດສູ່ຜູ້ສູ່ຄົນເດີ ທີ່ຍື່ນມືເຂົ້າມາຊ່ວຍເນາະ. ທັງເອື້ອຍເຕ້ຍເນາະ ທັງເອື້ອຍນ້ອຍ ອ້າຍຫງວນ ແລ້ວກໍອ້າຍທີ ແລ້ວກໍທັງແມ່ ແລ້ວກໍອ້າຍ ເບິດສູ່ຜູ້ສູ່ຄົນເນາະ ທີ່ເມດຕາສົງສານເດີເນາະ. ສາທຸ ສາວບຸນກໍຊິບໍ່ມີວັນລືມບຸນລືມຄຸນ. ສາວບຸນກໍຢາກເຫັນໜ້າທຸກຄົນເນາະ ທີ່ວ່າຊ່ວຍເຫຼືອສາວບຸນມາ. ສາວບຸນກໍເຄີຍເຫັນແຕ່ທາງອັນເອື້ອຍນ້ອຍກັບອ້າຍຫງວນເນາະ ເຄີຍເຫັນເພິ່ນແລ້ວ. ສ່ວນເອື້ອຍເຕ້ຍກໍເຄີຍເຫັນຢູ່ແຕ່ນຳໂທລະສັບເນາະ ເຄີຍເຫັນທັງ ແຕ່ວ່າຢາກເຫັນຕົວຈິງເພິ່ນນັ້ນແຫຼະພີ່ນ້ອງເນາະ. ໄປ ດຽວຊິເຂົ້າໄປອັບເດດເບິ່ງເນາະ ທາງຊ່າງເພິ່ນມາແລ້ວແຫຼະ. ນີ້ເດ້ພີ່ນ້ອງ ຊາຍເຮົາ ຢາກໃຫ້ເອົາຊາຍກອງນີ້ເບິດສາກ່ອນພີ່ນ້ອງ ຈັ່ງຢາກສັ່ງມາຫັ້ນນະ. ຟັງເບິ່ງໃຫ້ເພິ່ນຂົນໂຕນີ້ເບິດກ່ອນ ມັນຊິປົນກັນ. ຢາກເອົາຊາຍມາອີກຈັກສອງກອງນີ້ ຊິໃຫ້ ນີ້ດິນໂຕນີ້ ຊ່າງເພິ່ນມາຕອນນີ້ກໍ ຈະເຂົ້າໄປເບິ່ງກ່ອນ ມາຄົບເບິດທຸກຄົນນະບໍ່? ເຮັດເດ້ ມາຄົບເບິດແລ້ວບໍ່ມື້ນີ້ເນາະ? ຫຶ ຄົບໄປແລ້ວ ຄົບໄປແລ້ວ. ມາຄົບເບິດແລ້ວລະວ່າ ມື້ນີ້ຄືຊິໄດ້ກໍ່ເບິດທຸກຄົນແລ້ວມື້ນີ້ເນາະ. ໄປ ເຂົ້າໄປສ່ອງເບິ່ງກ່ອນ. ຄືມິດຈະມ້ອຍຢູ່ ຈະມາເບິດ ກໍວ່າຍັງບໍ່ມີໃຜມານະ. ໂອ້ ມາເບິດແລ້ວວ່າຊັ້ນເນາະ. ເອີ ສະບາຍດີ. ໂດຍ ສະບາຍດີເບິດທຸກຄົນ. ໃຊ້ເຮືອເບິດແລ້ວ ຍັງຂຶ້ນອີກຢູ່ບໍ່? ເຮົາຍັງກ້ອນໜຶ່ງ ຍັງກ້ອນນ້ອຍ ມັນບໍ່ເຖິງເດັກເດ້ ໂຕຈອດໄດ້. ເອີ ເຈົ້າດຽວຊິຄືຢູ່. ເອີ ຕ້ອງຕັດເຄິ່ງອີກ. ເອີ ຕ້ອງຕັດ ຕ້ອງໃສ່ເຄິ່ງອີກບໍ່? ເອີ ຈອດໄດ້ຍາວເດ້. ເອີ ເອີ ເຮົາລະວ່າສຸດແລ້ວເດ້ນີ້ ເຮົາລະວ່າສຸດແລ້ວວ່າ. ຍາວກວ່ານີ້ກໍໄດ້ເດ້ ໄດ້ຊ່ຳນີ້ແລ້ວ. ແລ້ວເຮົາກໍບໍ່ຈັກນຳຜູ້ເຮັດເດ້ເນາະ. ກອງນະ. ເອີ ເຈົ້າມາສ່ອງທາງໃນຕິ. ເອີ ໄປສ່ອງທາງໃນແລ້ວກໍປຶງຢູ່ຕິ. ຊ່າງເຕ້ຍບໍ່ໄດ້ມາບໍ່ມື້ນີ້? ຮະ? ຊ່ວຍເພິ່ນຊິມາ. ໂອ້ ມາຢ້ຽມເບິ່ງ. ເອີ ແມ່ນບໍ່? ທີມງານ ໃຜຊ່າງຄືໂຫ ໂອ້ ຊ່າງສູງ. ບາຍດີ ຊ່າງຊຸງ ສະບາຍດີ. ໂອ້ ຂ້ອຍໃສ່ຮ້າຍຂ້ອຍ. ຮະ? ໂອ້ຍເນາະ ວ່າລາວບໍ່ມາພຸ້ນ ລາວແຮ່ງຂຶ້ນຊັ້ນສູງພຸ້ນ. ມາຫອມນີ້ໄດ້ໄປເຮັດກິນເລີຍ. ດັງດີແທ້. ພໍແລ້ວ ແລ້ວທອດຊີ້ນ. ເພິ່ນໄປຫາກິນນະນາ ຄືດັງບໍ່ດີ. ເອົາງາມນາ. ວັນມີໄຟເຂົ້າເນາະ ເຈ້ບອຍ. ວ່າມັນບໍ່ໄດ້ຢາກມີກິ່ນເດ້ ມັນມີແຕ່ຝົນຕົກ. ໂທໃສ່ວ່າຊິໃຫ້ເຂົາເຈົ້າມາດູດໃຫ້ ຜູ້ເຂົາລົງໄປໃຕ້ເລີຍ. ໃຜມີເບີຢູ່ເຊໂນບັດນີ້? ຮະ? ຂ້ອຍໂທເຊົ້ານີ້ພຸ້ນ ເຂົາລົງໄປແຫຼະ. ມື້ນີ້ຄືຊິບໍ່ແລ້ວກໍຈັກໜ້ອຍແຫຼະເພິ່ນວ່າ. ບໍ່ແລ້ວກໍຈັກໜ້ອຍເພິ່ນວ່າ. ໄດ້ໄປກ້ານຢູ່ບໍ່ຄືນນີ້ເນາະ? ບໍ່ ບໍ່ໄດ້ໄປ. ເມື່ອຍເນາະ. ເມື່ອຍ ພັກຜ່ອນ. ໄປທຸກມື້ແລ້ວກໍບໍ່ມີແຮງແລ້ວເນາະ. ຈັກກໍໄດ້ມາເຮັດວຽກກາງຄືນມາພັດໄປ. ໄປຫຍັງ? ເຈັບທ້ອງຄືນ. ເອົ້າ ເປັນຫຍັງຫັ້ນນະ? ກິນແກງຫອຍ. ກິນແກງຫອຍແລ້ວເຈັບທ້ອງ. ໂອ້ຍເນາະ. ແກງເຮັດໄປຊັ້ນຫວາ? ອ້າວ ລາວກໍແກງຖ້າຜົວແລ້ວເນາະ. ບັດຕົວເອງເຮັດບັດອົດບໍ່ໄດ້ຢາກ ມັນມັກເນາະ. ຂ້ອຍກໍມັກກິນນະ ແກງຫອຍ. ເຈັບທ້ອງ. ແກງຫອຍຈຸແມ່ນລະວະ. ແຊບໄດ໋ ມີເຜືອກມີບອນໃສ່ນຳແຮງແຊບແຫຼະ. ແຊບຢູ່. ກິນແລ້ວບັດຈຸກຜິດກະເພາະເນາະ. ຕຸກິລາວແກະອອກເດ້ເນາະ ແກະຕອນໃດອັນນີ້? ບໍ່ເຫັນເຮົາລາວມາແກະອັນນີ້. ໃຫ້ອັນ ຄັນວ່າຍູ້ຂີ້ດິນນະ ຊາຍກໍຍູ້ເຂົ້າມາໂລດເດີ ອາວເດີ. ຍູ້ເຂົ້າມາໂລດ ປົນກັນນັ້ນແຫຼະ ຊາຍກໍໄດ້ຍູ້ເຂົ້າມາໂລດ ເຮົາຊິໄດ້ສັ່ງໂຕໃໝ່ມາ. ລາວຊິຂຶ້ນກໍ່ໄດ້ຕຸກິ ບັດນີ້ກໍໄດ້. ໂດນລະຊິແລ້ວກ່ອນໝູ່ແລ້ວແຫຼະ ຫ້ອງນະ. ຍັງໜ້າສູງ ຍັງສອງໜ້າເນາະ. ຊ້ຳມັນຍັງສອງແຫຼະ ໂຕຕ່ຳນຳເຈົ້າກໍໜ້ອຍໜຶ່ງ. ຫື? ແນ່ ຈັ່ງວ່ານະ ຫຍ້າສູງຍັງສອງໜ້າແຫຼະ. ບໍ່ແລ້ວມື້ນີ້ ມັນຊິບໍ່ແລ້ວມື້ໃດ? ດຶງໄວ້ກໍບໍ່ຢູ່ແລ້ວມື້ນີ້. ຊິຖ້າເບິ່ງບລັອກຫັ້ນແຫຼະ ຄັນບລັອກບໍ່ພໍຊິແລ່ນອອກໄປເອົາອີກ. ແລ້ວຈັ່ງວ່າເບິ່ງກ່ອນ ມັນຊິບໍ່ພໍເທົ່າໃດ. ເບິ່ງກ່ອນ ລອງ ບໍ່ ຊິນັບເບິ່ງເນາະ ແຖວນຳໝໍລານີ້ຈັກແຖວ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າແຖວ ແຖວໜຶ່ງຈັກກ້ອນບາດນີ້ເບິ່ງ. ແລ້ວນະ ພໍດີແລ້ວຮູ້ຈັກເນາະບຸນເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ມັນຕັນເດ້ ມັນເອົານີ້ໄດ້ບໍ່? ເອົາແບບນັ້ນແລ້ວ ແລ້ວກໍເຮົາເອົາເຫຼັກສັກນັ້ນແມ່ເດັກນະ ມຸງຫ້ອງແດ່ເດັກນະ. ມັນກໍເອັນໄປທາງນອກ. ເກົ້າ. ມັນເອັນທາງນອກໄດ້ເລີຍ. ຮະ? ເພາະວ່າມັນເດິກເຫຼັກເດ້ ຫົວຕົວນີ້ເອັນອອກນອກໄດ້. ເອົາປູນໂອບໃສ່ຊື່ກໍໄດ້ບໍ່ຈັກ? ໂປ້ປູນບໍ່? ໂປ້ປູນໃສ່ຊື່ກໍໄດ້ບໍ່? ຕີປູນ. ໂອ້ ໂປ້ປູນໃສ່ຊິບໍ່ເປັນຊອດສອງຊອດ. ແລ້ວແຕ່ຊ່າງເດີ ຊ່າງວ່າຄັນແບບໃດໝັ້ນໃຈຕົວເອງກໍເຮັດໂລດ. ເອົາຈັງຫວະນີ້. ແລ້ວ ແລ້ວແຕ່ຊ່າງເພິ່ນວ່າ. ໂອ້ ພີ້ບັດມາເບິ່ງທາງໃນພີ້ເນາະ. ເອົາ ພີ່ນ້ອງເອີຍ ແລ້ວແຕ່ຊ່າງເພິ່ນຊິວ່າແນວໃດ. ນີ້ທາງຊ່າງເຕ້ຍກໍເບິ່ງ ອັນທີເກົ້າ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໄລ່ຊະເກົ້າກ້ອນເນາະ. ເກົ້າ ໜຶ່ງ ເກົ້າ ເກົ້າ ສອງ 18 ເກົ້າ ສາມ 27 ເກົ້າ ສີ່ 36 ເກົ້າ ຫ້າ 45 ຫົກ ຫ້າ ສີ່ 67 ສາມ ເກົ້າ ແປດ ເຈັດ ສອງ ເກົ້າ ເກົ້າ ແປດ 11 90 90 90 ກ້ອນ 90 180 ຕົກຢູ່ປະມານ 180. ໄລ່ 200 ເອົາ ບັດນີ້ມັນຍັງຈັກຮ້ອຍ ບັດນີ້ເບິ່ງກ່ອນ. ເພີ່ມອີກປະມານ 200 ກ້ອນ ເບິ່ງ ໄປເບິ່ງປຸບລັອກກັນ ອີກ 200 ກ້ອນນີ້ພໍ ຢູ່ພີ້ນີ້ເບິ່ງ 50 ສາມ 68 68 70 ອັນນີ້ກອງນີ້ດິນ ອັນນີ້ຍັງ 70 ປະມານ 100 ເບິ່ງຊິ ໂອ້ຍ ຄັນບໍ່ພໍກໍປະມານ 40-50 ນີ້ແຫຼະ ຢູ່ທາງນອກກໍຍັງເປັນ 100 ຜູ້ຊ່າງເຕ້ຍເອີຍ ຢູ່ທາງນອກກໍຍັງປະມານ 100 ນີ້ແຫຼະ ບໍ່ພໍກໍບໍ່ຫຼາຍດອກ ປະມານ 40-50 ແລ້ວແຕ່ກີ້ຂ້ອຍວ່າຊິອອກໄປທາງນອກ ຂ້ອຍເລີຍວ່າມື້ອື່ນກ່ອນຊິອອກໄປ. ມັນບໍ່ຊ່ຳເຄື່ອງໜຶ່ງໄດ້ບໍ່ນີ້? ບໍ່ໄດ້ບໍ່ ອັນນີ້ມັນນີ້ ອັນມັນອອກນີ້. ເອົ້າ ຂ້ອຍເອົາຂີດໄວ້ຢູ່. ອໍ ຂີດຢູ່ ມັນບໍ່ຊ່ຳອັນນີ້ເລີຍບໍ່? ຊ່ຳມັນແລ້ວ. ໂອ້ຍ ພໍກະເທີນຕັດເຄິ່ງເນາະ. ເຮັດເລີຍ. ຊິຜ່າອີກບໍ່ບາດນີ້? ຜ່າແລ້ວ. ໄປເລີຍ ໄປກ່ອນກໍໄດ້. ລາວຊິຜ່າອີກ ລາວວ່າມັນບໍ່ໄດ້ ລາວວ່າ ລາວເຮັດຄັກນາຕຸກີ້ ປ້ອງນ້ອຍໆ ລາວກໍບໍ່ໃຫ້ແມງວັນບິນເຂົ້າລະ. ບໍ່ ຢ້ານມັນມີກິ່ນມາເນາະ. ດັງເດີ. ເອົາເຮັດເລີຍ ເຮັດເລີຍ. ຢ້ານຕິດຫຍັງອອກເນາະ. ແນວໃດມັນງາມລາວຊິເຮັດໃຫ້ ນ້ອຍລາວກໍຕັດເອົາ. ໂອ້ ເຮົາຄິດວ່າລາວຊິຕັດຊອດກັນເດ້. ແລ້ວມັນບໍ່ໄດ້ນະເດ້. ມັນບໍ່ໄດ້ເບື້ອງນັ້ນເດ້. ນີ້ລາວເຮັດຄັກເຮັດແນ່ດີເດ້ພຸ້ນ. ໂອ້ ແບບວ່າລາວໃສ່ແລ້ວ ລາວຢາກໃຫ້ມັນນັ້ນ ກ້ອນສົ້ນມັນນີ້ໃຫ້ມັນເຂົ້າທາງໃນ ໂຕທາງນ້ອຍໃຫ້ຢູ່ທາງນອກລາວວ່າ. ເດ້ພີ່ນ້ອງ ທີ່ເພິ່ນຕັດມາໃສ່ກີ້ນີ້ ເດ້ ໂອ້ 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 ເອົາ ເອົາ ຄັກໆໆ ລະບາດນີ້ ຊ່າງເຕ້ຍນີ້ເຫຼືອຢູ່ສາມກ້ອນ ເຫຼືອຢູ່ສາມແຖວ ແມ່ນບໍ່ຊ່າງເຕ້ຍ? ບລັອກບໍ່ພໍກໍຊິປະມານ 50 ກ້ອນນີ້ ໃຫ້ເພິ່ນອັນນັ້ນກ່ອນ ຊ່ວງພຸ້ນແຫຼະ ຊ່ວງບ່າຍໆ ຊ່ວງທ່ຽງນະ. ພີ່ນ້ອງເອີຍເນາະ ກະລູກຊາຍເພິ່ນກິນເຂົ້າກິນຫຍັງ ເພິ່ນເອົາຂີ້ດິນມາເຂົ້າຕໍ່ເນາະ ຊິເອົາຂີ້ດິນເຂົ້າມາ. ເພິ່ນບອກວ່າຊ່ວງແລງພຸ້ນແຫຼະ ເພິ່ນວ່າຊ່ວງແລງວ່າຊັ້ນ. ບໍ່ເປັນຫຍັງພີ່ນ້ອງເນາະ ເຮົາຍັງມີດິນໂຕນັ້ນຢູ່ ເຮົາຊິເອົາດິນໂຕນັ້ນເຂົ້າກ່ອນ. ລາວນັ້ນໃຫ້ລາວໂຍ່ຂີ້ດິນຊາຍເຂົ້າມານຳ ເຮົາເອົານ້ຳໃສ່ມັນກະແຈກພີ່ນ້ອງ. ນີ້ໂຕ ເອົາໃໝ່ແລ້ວນີ້ ຈອດອອກມານີ້ ມາຕີນປາກໃຫ້ ເຄາະໃຫ້ລະ ເຮົາເຄາະໃຫ້ແຕ່ຢູ່ລຸ່ມພີ້ແຫຼະ ລະຢູ່ເທິງເຄາະບໍ່ໄດ້ເນາະ. ອໍ ໄດ້ ໄດ້ ບໍ່ເຄາະໄດ້ຊື່ ບໍ່ຄືຫັກໄວ້ເທີນນີ້ຕິ ໃສ່ຫ້ອງໄມ້ແລ້ວ ເຮັດໃຫ້ມັນຊື່ແລ້ວກໍດຶງຫົດໃໝ່ຊື່. ເນາະ ເນາະ ນີ້ນະ ກ່ອນບລັອກມາໃຫ້ຂ້ອຍ ຂ້ອຍຊິປາດໃຫ້ນະ. ເອົ້າ ບລັອກໃຫ້ຂ້ອຍຕັດຂຶ້ນນະ ກ່ອນລົງມາໃໝ່. ເອົ້າ ຂ້ອຍຊິຜ່າແຕ່ໃຫ້ມັນແລ້ວ. ເອົາຖິ້ມເດີ ຖິ້ມເບິດ ມັນບໍ່ໄດ້ ສີ່ມື້ແລ້ວພີ່ນ້ອງ ເປັນມື້ທີສີ່ ມື້ທີຫ້າ ມື້ນີ້ເນາະ ມື້ທີຫ້າ ມື້ທີຫ້າແລ້ວ ມື້ທີສີ່ແລ້ວ ມື້ທີຫ້າ. ວານນີ້ທີສີ່ ມື້ນີ້ເປັນມື້ທີຫ້າ ກໍຖືວ່າ ຄັນສາບນີ້ກໍຊິປະມານ ຮະ າບ 10 ມື້ບໍ່? ປະມານທິດໜຶ່ງໄດ໋. 5-6 ມື້ນີ້ແລ້ວ. ໂອ້ ເພື່ອມັນ ໃຄຢູ່ ເຮົາຢູ່ທາງໃນ ຝົນຕົກເຮົາກໍເຮັດໄດ້. ຄັນວ່າຢູ່ທາງນອກນີ້ຝົນຕົກເຮັດບໍ່ໄດ້. ເອົາ ມັນບໍ່ຮອດທິດກໍບໍ່ຮອດ. ມັນກໍບໍ່ແນ່ເນາະ ເວົ້າໄວ້ກ່ອນບໍ່ໄດ້ ແລ້ວຄືແລ້ວ. ມັນກະບໍ່ໄດ້ເດ້ ບັດເມື່ອຍພັດວ່າບໍ່ແລ້ວແລ້ວ ມື້ນີ້ເມື່ອຍແລ້ວວ່າ. ແລ້ວເລີຍ ໄດ້ເຄື່ອງໜຶ່ງກໍມີເດ້. ອ້າວ ພີ່ນ້ອງເອີຍເນາະ ມື້ນີ້ກໍຖືວ່າເປັນມື້ທີຫ້າ ທີ່ວ່າທາງຊ່າງເພິ່ນລົງມື ພີ່ນ້ອງເອີຍ. ມື້ນີ້ກໍຄືມື້ທີຫ້າແລ້ວເນາະ ມື້ນີ້ກໍຄືມື້ທີຫ້າເດີ ພີ່ນ້ອງເດີ. ຕິດຕາມໄປນຳກັນພີ່ນ້ອງເນາະ. ທາງສະບຸນກໍຂອບຄຸນ FC ທຸກໆຄົນເນາະ ທີ່ເພິ່ນມາໃຫ້ກຳລັງໃຈເນາະ FC ເກົ່າ FC ໃໝ່ ພີ່ນ້ອງທີ່ເພິ່ນມາຄອມເມັນໃຫ້ກຳລັງໃຈເນາະ. ຄອມເມັນໃຫ້ຫຼາຍໆນີ້ເດີພີ່ນ້ອງເນາະ. ຜູ້ໃດເຂົ້າມາເບິ່ງກໍຄອມເມັນມາໃຫ້ກຳລັງໃຈແມ່ບຸນແດ່ ເພາະວ່າແມ່ບຸນຍັງເບິ່ງເຮືອນຕົວເອງຢູ່ ຍັງບໍ່ໄດ້ອອກໄປໃສ. ຫຼັງຈາກສຳເລັດແລ້ວກໍຈັ່ງຊິອອກໄປຫາເລາະຂ້າງນອກຄືເກົ່າພີ່ນ້ອງ. ຕອນນີ້ກໍດູແລເຮືອນເຈົ້າຂອງກ່ອນເນາະ. ເຮົາຕ້ອງອັບເດດໃຫ້ເບິ່ງ ແລ້ວກໍເພື່ອວ່າຊ່າງເພິ່ນຂາດເຫຼືອອີ່ຫຍັງ ທາງຜູ້ໃຫຍ່ທີ່ເພິ່ນຊ່ວຍເຮົາມາ ເພິ່ນກໍຢາກເຫັນຄືກັນເນາະ ວ່າເຮັດຮອດໃສແລ້ວເດ້ ວ່າຊັ້ນເນາະ ຄືບໍ່ເຫັນ ວ່າຊັ້ນ ຄືບໍ່ຖ່າຍລົງໃຫ້ເບິ່ງແດ່ ວ່າຊັ້ນເນາະ. ເອົາ ພີ່ນ້ອງ ຄລິບນີ້ເອົາປະມານນີ້ກ່ອນ. ສຳບາຍດີເດີ.